ຄົນເລາະບ້ານຍາມມື້ແລງກ່ອນ. ສະບາຍດີ ສະບາຍດີ ເອັຟຊີ ສູ່ຜູ້ສູ່ຄົນເດີ. ປະໆ ທຸກຄົນ ມື້ນີ້ຊິພາເລາະບ້ານ ຄັ້ງແລກຕັ້ງແຕ່ເຮັດຄລິບມານີ້ ບໍ່ເຄີຍພາທຸກຄົນເລາະບ້ານຈັກເທື່ອ. ມາມື້ນີ້ມື້ແລກເດີ ຊິພາເລາະບ້ານເດີ. ມາເລາະບ້ານ ເບິ່ງບ່ອນຢູ່ບ່ອນເຊົານີ້ແຫຼະ ວ່າບ່ອນຢູ່ນີ້ມັນຊິເປັນປະມານໃດທຸກຄົນ. ອັນນີ້ກໍຄືເສັ້ນທາງຂຶ້ນພູ ເສັ້ນທາງຂຶ້ນ ເສັ້ນທາງທີ່ແບບວ່າປະຊາຊົນຊາວບ້ານເຂົາຂຶ້ນໄປຫາຢູ່ຫາກິນນະ ຢູ່ເທິງພູ. ຍາມມື້ແລງແບບນີ້ກະຊິມີແຕ່ລົດໄຖເດ້ພີ່ນ້ອງ ຢູ່ບ້ານຂ້ອຍ ລົດໄຖຫຼາຍໆ ເພາະວ່າສ່ວນໃຫຍ່ໆແຫຼະ ເຂດນີ້ເພິ່ນຊິໃຊ້ລົດໄຖເປັນພາຫະນະ ຂົນສົ່ງແບບວ່າລາກແກ່. ໄປເດີ ໄປເດີ. ໂອ້ຍ ຢ່າຕີງເລີຍເນາະ. ຍາມມື້ແລງກໍຊິປະມານນີ້ແຫຼະ. ຄົນຊິມາແຕ່ໄຮ່ແຕ່ນາກໍແກ່ຟືນແກ່ໄມ້ມາເຮັດຟືນເຮັດຮົ້ວອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍ. ບ້ານເຮືອນກໍຊິປະມານນີ້ແຫຼະທຸກຄົນ. ເຮືອນຊານບ້ານຊ່ອງກໍຊິປະມານນີ້. ມັນຊິເປັນແບບວ່າເຮືອນຊານທີ່ແບບວ່າເຄິ່ງໆຖາວອນຫັ້ນນະ. ຄັນຊິວ່າຖາວອນກໍບໍ່ແມ່ນພີ່ນ້ອງ ກໍຄ້າຍໆຊິເປັນບ່ອນຢູ່ບ່ອນເຊົາ. ເພາະວ່າບ້ານນີ້ເປັນບ້ານຂອງທະຫານ ທີ່ບ່ອນຂ້ອຍຢູ່ ເປັນເຂດບ້ານຂອງທະຫານ. ສ່ວນຫຼາຍໆແຫຼະ ເພິ່ນຊິຂຶ້ນມາຈາກເຊໂນ ຫຼືວ່າສະຫວັນ ແມ່ນຄອບຄົວເພິ່ນຊິຢູ່ພຸ້ນ ແລ້ວກໍໄດ້ມາເຮັດເຮືອນແບບວ່າບ່ອນຢູ່ບ່ອນເຊົາຊົ່ວຄາວນີ້ກໍວ່າໄດ້ພີ່ນ້ອງ ຢູ່ເຂດນີ້ ເພາະວ່າມາຕັ້ງເຮືອນໃນເຂດບ່ອນແບບວ່າປະຈຳການຫັ້ນນະ. ມາ ຊິພາທຸກຄົນເລາະຊອຍກ່ອນ. ບ້ານກໍບໍ່ໄດ້ໃຫຍ່ດອກທຸກຄົນເອີຍ ປະມານ 10 ກວ່າຫຼັງເຮືອນນີ້ແຫຼະ. ບ້ານກໍຊິແບບນີ້ແຫຼະ ຢູ່ແບບລຽບໆງ່າຍໆ. ເຮັດອີ່ຫຍັງນໍ ເຮືອນນີ້ນໍ ເກືອເປັດເກືອໄກ່ຍາມມື້ແລງ. ແມ່ໄປໃສ ພາໃສ ແລ້ວລະຍືດຜົມຫະ. ເສົາອາທິດກໍຊິງຽບໆແບບນີ້ແຫຼະທຸກຄົນ ເພາະວ່າສ່ວນຫຼາຍເພິ່ນຊິເມືອບ້ານ ກັບບ້ານກັບຊ່ອງ ຊິບໍ່ມີຄົນຢູ່ເຮືອນ. ປີ້ງເບິດແລ້ວບໍ່ຕີນໄກ່? ຍາມແລງໆ ຕາເວັນກຳລັງຕົກດິນ. ກຳລັງຊິເລີ່ມມືດ. ມີຫຍັງກໍເດັກນາທອງນີ້ ເປັນຈັ່ງໃດກໍ? ນາງເອີຍ ໄປຊື້ອັນນ່າ ໄປເລາະບ້ານໄປ ນາຍໝາກຖົ່ວດິນນະ ໄປພັນຊະ ໄປພາຊາຍໄປ ໄປໄດ້ໄໝ ໝາກຖົ່ວດິນເຮືອນມາອີ່ຫຼ້າ ໄມ່ຄ່ະ ເທີໄມ່ຮູ້ມຸມມັນ ມາພອຍປ້າເດືອນບໍ່? ໂອ້ຍ ຊື້ຖົ່ວດິນ ຊິພາທຸກຄົນເລາະໄປຮ້ານຄ້າກໍເດີ ຮ້ານຄ້າປະຈຳໝູ່ບ້ານ. ຄືງຽບແທ້ເດ້ ເຮືອນນີ້ເນາະ ເຮັດຫຍັງເນາະ? ເຮັດກິນຫຍັງແມ່ເຖົ້າ? ແລ້ວວ່າກິນກາເຟຍາມແລງບາດນີ້ ແຕ່ຊິນອນຫຼັບຄັກເນາະ. ກິນໂອວັນຕິນລາວວ່າ ກິນໂອວັນຕິນແລ້ວບໍ່ກິນກາເຟ. ໄປ ໄປ ພາເລາະບ້ານມື້ນີ້ ພຸ້ນ ໄປແຖວພູແຖວຜາພຸ້ນ ມັນຈະງາມ. ເອົາເງິນມາຕິດຊິໄດ້ ຊື້ໄອໂຟນ 10 ປາຍລ້ານ. ວ້າວ 11 ກໍ 3 ລ້ານໜຶ່ງ. ຕາຍ ຕາຍ 3 ລ້ານກໍຍັງບໍ່ມີເລີຍນີ້. ຫາເງິນກ່ອນ ໃຫ້ເອັຟຊີເບິ່ງຫຼາຍໆ ມັນຈັ່ງໄດ້ຍອດ ມັນຈັ່ງໄດ້ເງິນ. ຊ່ອຍລາວແດ່ເດີ ຊ່ວຍດ້ວຍແດ່ເດີ ເອັຟຊີເດີ. ຫາເງິນຊື້ໂທລະສັບໃໝ່. ຂອງໄອ້ກິກນະ ໄອໂຟນ 12 ຈັກລ້ານ? 4 ລ້ານ 5 ລ້ານ ບັດໄອໂຟນ 13 ບັດ 4 ລ້ານ 5 ລ້ານຄືກັນ. ເຮົາວ່າເອົາ 13 ດີກວ່າ. ໄປຮ້ານຄ້າ ໄປຊື້ຫຍັງເກາະ? ຊື້ໝາກຖົ່ວດິນ. ຮ້ານຄ້າປະຈຳໝູ່ບ້ານເດີທຸກຄົນ. ປ້າ ເປັດກະຫຼາຍ ໄກ່ກະຫຼາຍເນາະ ອັນນີ້ເນາະ. ປ້າ ສະອອນເປັດລາວຫຼາຍແຮງອີ່ຫຼີເນາະ. ມາສົ່ງເພິ່ນກ່ອນ ຊື້ກ່ອນບໍ່ຈັ່ງໄປຫະ? ໄປ ບໍ່ຢາກເຂົ້າກ້ອງກໍຍັງໄດ້ເຂົ້າຢູ່ດີ. ມາແຕ່ໄຮ່ແຕ່ນາກໍເອົາໝາຂຶ້ນລົດໄປນຳ ເພາະວ່າເຂດນີ້ເຈົ້າຖິ່ນມັນຫຼາຍ. ຍາວ ນີ້ ຊ່ຳເຂົາບໍ່? ຍາວຊ່ຳຜົມກູບໍ່? ໂອ້ຍ ເປັນອີ່ຫຍັງນີ້ນະ? ໝາຜູ້ໃດເນຍ? ໝາເວລານ້ອຍ. ໂອ້ຍ ຕົນມັນຄືບໍ່ສັກຢົງສັກຢາເນາະ ຄືວ່າຊິຈ່ອຍໆ. ຂ້ອຍນັ້ນເປັນຄົນທີ່ຮັກໝາໄດ໋ ເຫັນໝາເຫງົາໆຈ່ອຍໆນີ້ ໂອ້ຍ ບໍ່ໄດ້ ຕົນມັນ. ໝາຂ້ອຍນີ້ບໍ່ໄດ້ໄດ໋ ຖ້າເຫງົາໜ້ອຍໜຶ່ງນີ້ ສັ່ງສັກຢາເລີຍ. ອ້າວ ແມ່ນຫຍັງເນາະ ເຮືອນນີ້ເນາະ ເຮັດຫຍັງເດ? ອ້າວ ນຸ່ງເຄື່ອງນະແມ່ ເຫັນແລ້ວ ເຫັນແລ້ວ. ແມ່ ແມ່ເຈົ້າໄປໃສເປ? ໄປສັກຢາຢູ່ພຸ້ນ. ໄປເດີ ໄປເດີ ເລາະບ້ານເດີ ພາທຸກຄົນເລາະບ້ານ. ປ້າ ແບ້ກະຫຼາຍ. ໂອ້ຍ ພາເຂົາເລາະບ້ານເລາະເມືອງນີ້ແຫຼະ ເບິ່ງວິວຍາມມື້ແລງບ້ານເຮົາງາມສ່ຳໃດ. ໄປ ໄປເລາະ ໄປ ໄປເດີ ໄປເດີ. ທາງນັ້ນງາມເດີພີ່ນ້ອງເອີຍ ເຂດພູເຂດຜານີ້ ອາກາດມັນກໍຊິເຢັນໆໜ້ອຍໜຶ່ງແຖວນີ້. ບ່ອນຫາຢູ່ຫາກິນກໍຫົວພູຕົວນັ້ນພຸ້ນແຫຼະພີ່ນ້ອງ ໄກເຕີບ ປະມານຫຼັກໆນີ້ແຫຼະ ປະມານກິໂລໜຶ່ງ. ຊ່ວງນີ້ກໍຊິບໍ່ງາມພໍປານໃດ ເພາະວ່າມັນເລີ່ມແຫ້ງ ພູຜາກໍເລີ່ມແຫ້ງໆ ເປັນສີເຫຼືອງໆ ເພາະໃບຕອງມັນເລີ່ມຕາຍ. ຢູ່ບ້ານຂ້ອຍກໍປະມານຊ່ຳນີ້ແຫຼະທຸກຄົນ ເຮືອນຊານບ້ານຊ່ອງກໍໄດ້. ໄປໆ ກັບບ້ານບັດນີ້ ຄ່ຳມືດເລີຍ ກັບໄປຫາໄຕ້ຟືນໄຕ້ໄຟກ່ອນພີ່ນ້ອງເອີຍ. ເຮັດຫຍັງແມ່ຂ້ານ້ອຍ? ອີຫຍັງ? ຮະ? ເຈົ້າຊິຂໍໄປເຮັດຫຍັງ ແນວຕັ້ງໂທລະສັບຂ້ອຍນະ? ເອົາ ມາເອົາ ມາເອົາ ຂ້ອຍຊິໃຫ້ນີ້ ມາເອົາຕອນນີ້ນີ້. ເຈົ້າຊິເອົາໄປເຮັດຫຍັງ? ເອົາໄປຖ່າຍ. ເຈົ້າບໍ່ໄດ້ຖ່າຍຄລິບຄືຂ້ອຍ ເຈົ້າຊິເອົາໄປເຮັດຫຍັງ? ຢາກເອົານີ້. ຫາ ຢາກເອົາໂຕໃດ? ນີ້. ເບິ່ງ ເອົາໂຕໃດເກາະ? ຮະ ມີອັນດຽວ ເຮັດແນວໃດຊັ້ນນະ? ຢາກເອົາ. ຂໍຂາຕັ້ງກ້ອງ. ເຈົ້າຊິເອົາໄປເຮັດອີ່ຫຍັງ? ມີອັນດຽວນີ້. ເອົາ. ອັນມື້ໜ້າເຈົ້າຈັ່ງເອົາເດີ ມື້ນີ້ຂ້ອຍຂໍຖ່າຍກ່ອນເດີ. ຂ້ອຍຈັບໄປຖ່າຍຄລິບກ່ອນ ມື້ໜ້າເຈົ້າຈັ່ງໄປເອົາຢູ່ເຮືອນຂ້ອຍເດີ. ໂອເຄບໍ່? ໂອເຄເນາະ. ມື້ອື່ນເດີ. ໂອເຄ ໂອເຄ. ຫາຫຍັງກ່ອນເດນີ້ຫາ? ຍາມນີ້ກໍຂີ້ຝຸ່ນໄງ່ກຸ້ມເລີຍແຫຼະພີ່ນ້ອງເອີຍ ໄຄໆແດ່ ແຕ່ວ່າມື້ນີ້ລົມບໍ່ແຮງ ອາກາດກໍປ່ຽນທຸກມື້ ທຸກມື້. ບໍ່ເຫັນແລ້ວ ໄປກ່ອນ ມື້ອື່ນຈັ່ງມາເອົາ. ເຈົ້າຊິໄປໃສ? ບໍ່ລະນ້ອຍ. ຄ່ຳແລ້ວຍັງໄປຫາຫຼິ້ນຢູ່ເນາະ. ໄປ ໄປ. ຮ້ານຄ້າປະຈຳໝູ່ບ້ານ. ຖົງເທົ່າໃດກ່ອນນີ້ນະ? ຖົງລະ 5,000 ຖົງ 3,000. ເຮັດກິນອີ່ຫຍັງ? ເລືອດແປງຄ່ະ. ເລືອດແປງ. ເຂົາໄປຣີວິວເດີ. ເອີ ເຂົາໄປຣີວິວຮ້ານຄ້າເດີ. ອັນນີ້ກໍຄືຮ້ານຄ້າປະຈຳໝູ່ບ້ານຂອງຂ້ອຍ. ຊື້ແລ້ວລະບໍ່? ໄປ. ເສັດແລ້ວ. ເຮັດເລືອດແປງ. ກິນເດ້. ກິນໝອກໄວ້. ພາແມ່ເຮັດແລ້ວບໍ່ລະ? ເຮັດແລ້ວ. ໄປ ໄປ ຄ່ຳແລ້ວເມືອເຮັດກິນ. ຂໍອະນຸຍາດທຸກຄົນເມືອເຮັດຢູ່ເຮັດກິນກ່ອນເດີທຸກຄົນເດີ. ພໍ້ກັນໃໝ່ຄລິບໜ້າ ຈັ່ງໃດກໍຢ່າລືມຝາກໄລຝາກແຊແດ່ເດີ. ບາຍບາຍ ບາຍບາຍ FC ແດ່.